ຢູ່ທີ່ເຮືອນຂອງທ່ານ ບໍ່ ມັນຊິເປັນຫຍັງ? ຢູ່ເຮືອນຂອງທ່ານ ສຸວັນ ຈັນທະວົງສາ ໜ່ວຍ 10 ບ້ານສອງຫ້ອງໃຫຍ່ ເມືອງລ່ອງງາມ ແຂວງສາລະວັນ ໄດ້ມີພິທີສູ່ຂໍບ່າວສາວ ເພື່ອເອົາກັນເປັນຜົວເມຍຕາມຮີດຄອງປະເພນີ ລະຫວ່າງທ້າວ ສຸກສະຫວັດ ຄືວ່າເກີດວັນທີ 12 ເດືອນ 1 2001 ຂໍໂທດເດີ ຖືວ່າວັນທີໃສ່ເອົາເອງ ເອົາແຕ່ປີ ຄືວ່າອາຊີບປະຊາຊົນເນາະ ແລະ ນາງໄໝທອງ ເກີດວັນທີ 13 ເດືອນ 3 2005 ອາຊີບປະຊາຊົນ. ບັດນີ້ທາງຝ່າຍຊາຍປະກອບມີ ໜຶ່ງ ທ່ານ ກາງ ສຸກກະເສີມ ຖືວ່າເປັນພໍ່ເນາະ, ສອງ ທ່ານ ນາງ ຄຳໃບ ເປັນແມ່, ສາມ ທ່ານ ແສງ ຖືວ່າເປັນອາວ. ທາງຝ່າຍຍິງປະກອບມີ ໜຶ່ງ ທ່ານ ສຸວັນ ຈັນທະວົງສາ ເນາະ ເປັນພໍ່, ສອງ ທ່ານ ນາງ ມິງ ເປັນແມ່, ສາມ ທ່ານເນາະ ຄືວ່າປ້າບົດນີ້ເປັນປ້າ. ບັດນີ້ຜ່ານການປຶກສາຫາລືທັງສອງຝ່າຍ ຖືວ່າໄດ້ຕົກລົງເປັນເອກະພາບກັນດັ່ງນີ້: ໜຶ່ງ ທາງຝ່າຍຊາຍໃຫ້ສິນສອດຄ່າດອງ ຖືວ່າເປັນເງິນເນາະ 50 ລ້ານກີບ, ສົມມາໂຄດ 2 ລ້ານກີບ, ນ້ຳກິນໝູ40,000 ກີບ. ສອງ ຖືວ່າປົງສົດມື້ແຕ່ງງານເນາະ ເປັນເງິນ52,040,000 ກີບ. ຖືວ່າຄ່າດອງຄ້າງອີ່ຫຍັງຕ່າງໆບໍ່ມີເນາະ ຊັ້ນຊະ. ແລ້ວກະບ່ອນຢູ່ບ່ອນນອນນີ້ມີຢູ່ໜຶ່ງຊຸດ ຕາມຮີດຕາມຄອງເຮົາຫັ້ນແຫຼະເນາະ ໂຕນີ້ຫັ້ນນະ ບໍ່ໄດ້ວ່າຊິເທົ່ານັ້ນເທົ່ານີ້. ບັດນີ້ອາຫານການກິນມື້ແຕ່ງງານ ມີງົວໜຶ່ງໂຕ ຄືວ່າງົວນີ້ບໍ່ໄດ້ເວົ້າກັນວ່າໜຶ່ງໂຕ ນ້ອງໜຶ່ງຫຼືສອງນ້ອງ? ງົວນ້ອງ ເອົານ້ອງໜຶ່ງບໍ? ຢ້ານວ່າທາງນ້ອງຝ່າຍຊາຍວ່າ ເອົາສອງນ້ອງໂລດນະ ຍາກນ້ອງໜຶ່ງ ເປັນລາຍໄດ້ທີ່ວ່າບໍ່ທັນມີເນາະ ຊັ້ນຊະ. ບາດນີ້ນັດແປດເນາະ ຖືວ່ານັດໝາຍມື້ແຕ່ງງານນີ້ແມ່ນເດືອນ 4 ເຕີມໃຫ້ສາມໂຕ ລາວເນາະ ຖືວ່າແຮງຂຶ້ນໄປ ບໍ່ໄດ້ເພງພັດເດ້ ເອງ ແຕ່ວ່າແຮງ ເຮົາກໍເວົ້າແຮງຂຶ້ນໄປ ແຕ່ວ່າບໍ່ຮູ້ວ່າຊິເປັນມື້ໃດ ມີແຕ່ວ່າແຮງຂຶ້ນໄປແລ້ວກໍແລ້ວເນາະ. ບໍ່ເພງ ເອື້ອຍນ້ອງຂອງເພິ່ນເອງແລ້ວນະ. ລົບຊາຍແມ່ນຈະຖືກປັບໃໝໜຶ່ງຄອບຄົວມູນຄ່າດອງ ຄືເງິນ50 ລ້ານກີບ ເງິນໜຶ່ງ ງົວໜຶ່ງໂຕ ໜຶ່ງນ້ອງໄປໃສ່ກໍມັນຢູ່ໃນນີ້ແຫຼະເນາະ ບໍ່ໃສ່ຫຍັງກໍຢ່າ. ສອງ ບາດນີ້ ຖ້າຊາຍລົບຍິງ ແມ່ນຈະຖືກປັບໃໝສອງຄອບຄົວມູນຄ່າດອງ ຄືເງິນ100 ລ້ານກີບ ພ້ອມກັບງົວສອງໂຕ. ບາດນີ້ຖ້າມີຝ່າຍໃດຝ່າຍໜຶ່ງເນາະ ຫາກບໍ່ປະຕິບັດຕາມບົດບັນທຶກສະບັບ ບົດບັນທຶກທີ່ຕົກລົງກັນນີ້ເນາະ ແມ່ນຕ້ອງຮັບຜິດຊອບຕໍ່ກົດໝາຍວ່າດ້ວຍຄອບຄົວ ກ່ຽວກັບການທົດແທນຄວາມເສຍຫາຍ ເນື່ອງຈາກບໍ່ປະຕິບັດຕາມການສູ່ຂໍ ຄືວ່າຂຽນນີ້ຖືວ່າໝົດແລ້ວເນາະ ນີ້ຖາມຄືນວ່າຖືກຕ້ອງບໍ່ ຕາມທີ່ເຮົາໄດ້ເວົ້າກັນຜ່ານມາ. ຄັນວ່າຖືກແລ້ວ ຈັ່ງຊັ້ນກໍຖືວ່າຢາກຂໍລາຍເຊັນທັງສອງຝ່າຍບາດນີ້. ນັ່ງໄປນັ່ງມາເລີຍນະນີ້. ເອົາໄປເຈີດຽວກ່ອນເນາະ. ແມ່ນໆໆ ສອງໃບ. ຄົນລາວເບິ່ງມີແຕ່30%. ຖາມອີກຜູ້ໜຶ່ງ ຖາມຜູ້ຍິງເຮົາບັດ ຜູ້ໃດແມ່ ຜູ້ໃດແມ່ນແມ່ ຜູ້ໃດແມ່ບໍ ເອົານີ້ກໍໄດ້ ແມ່ຜູ້ທີສາມ